ເປັນແນວໃດເນາະ ມາຄືມາອັນທຳລາຍກັນແລ້ວນີ້ ທັງໄອທັງຈາມ ນ້ອງອາເຊັງຄົວອັນ ເອົາຫຼາຍເຕີບມາແລ້ວ ເຄື່ອງຂອງມັນຫຼາຍເດ້. ກໍໄມ່ແຊ່ຕີບໍ່ອາເຊັງ ໄຫ້ຢ່າໄຫ້ເດ້ ໄຫ້ຕີເດ້ບໍ່. ວັນນີ້ບໍ່ກ້າໄຫ້ເດ້ ວ່າ ປ້າໃຈ ຖ້າເຈົ້າຊື້ໂທລະສັບເຄື່ອງໃໝ່ ເຈົ້າຊິຊື້ລຸ້ນໃດ? ລາຄາເທົ່າໃດ? ບໍ່ຮູ້. ຍັງບໍ່ຮູ້ເລີຍ. ຂຶ້ນໄປຊອກສັນຍານບໍ່ ຢູ່ຕົ້ນໄມ້ຫຼືແນວໃດ? ແມ່ນແນ່. ຂຶ້ນໄປຊອກມ່ວງລະຕົກກົກມະມ່ວງ. ຕົກກົກມະມ່ວງ ໂທລະສັບຈໍເສື່ອມເລີຍ. ໂອ້ໂຫ. ສອງສາວນັ້ນພາກັນເຮັດຫຍັງນໍ ໄດ້ຍິນແຕ່ສຽງຫົວ. ເປັນແນວໃດ ເດືອດແລ້ວບໍ່? ຟົດແລ້ວເອົາເສັ້ນລົງ. ໂອ້ໂຫ ຟົດບົວໆເລີຍ. ຈັບເລີຍ ເອົາມືຮຸບເລີຍນ້ອງຊີ. ບໍ່ເປັນຫຍັງດອກ ຊິເຈົ້າກິນເອງ. ອ້າວ ນ້ອງສາວຫຼ້າ ນ້ອງສາວຫຼ້າອາເສັງ. ຕັ້ງປະໄວ້ຢູ່ນີ້ດິ ອັນນີ້ ມາແລ້ວ ສາວອາເສັງຄົນງາມ. ສະບາຍດີ. ອອກມາພີ້ແມ່ ອອກມາພີ້ນະ. ມາເຫັນໜ້າເຫັນຕາເດ້ ບໍ່ໄດ້ເຫັນໜ້າເຫັນຕາດົນແລ້ວນີ້. ຢູ່ເຮືອນກັບໃຜ? ກັບນ້ອງ ກັບນ້ອງສາວ. ພໍ່ແມ່ອັນມອບໝາຍໜ້າທີ່ໃຫ້ລ້ຽງນ້ອງ. ແມ່ນ. ມອບໝາຍໜ້າທີ່ໃຫ້ລ້ຽງນ້ອງເນາະ ອາເສັງ. ຢູ່ເຮືອນກັບນ້ອງສາວສອງຄົນ. ນ້ອງປາໄດໄປເຮັດວຽກ ນ້ອງຊາຍກໍໄປເຮັດວຽກ ເຫຼືອແຕ່ອາເສັງກັບນ້ອງສາວຫຼ້າຢູ່ເຮືອນ. ພໍ່ແມ່ໄປໄຮ່ ນ້ອງປາເຢຍກໍບໍ່ຢູ່. ໂອ້ຍ ຫາຍໄປເມື່ອລະບັດນີ້. ງຽບເຫງົາເດ້ບັດນີ້ພີ່ນ້ອງ. ໝູ່ບ້ານທີ່ເຄີຍມີແຕ່ຜູ້ສາວ ດຽວນີ້ຜູ້ສາວບໍ່ມີແລ້ວ. ດຽວນີ້ຫາຍໄປໝົດລະ ເອົາລູກເອົາຜົວໝົດລະ ສ້າງຄອບສ້າງຄົວ. ຕ່າງຄົນກໍຕ່າງເລືອກທາງເດີນຂອງຕົວເອງເນາະ ດີ້ນລົນກັນໄປ ຊີວິດຄົນເຮົາ. ເອົາ ອາເສັງ ຂອງຝາກ. ຂອງຝາກເດ້ນີ້. ໂອ້ ຫຼາຍຂະໜາດເລີຍ. ມີອີກ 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 ຂອງຝາກເຈົ້າມີອີກເດ້. ໂຕໃດ? ເອົາ ອັນນີ້ຂອງເຈົ້ານີ້. ອັນອ້າຍຈ້າງເຈົ້າໄປເຮັດວຽກ ຈ້າງເຈົ້າໄປເຮັດວຽກຊ່ອຍພໍ່ແມ່. ເອົາ ອ້າຍຢອກ ເວົ້າຢອກ. ມີຜູ້ໃຫຍ່ໃຈດີເພິ່ນເອົາໃຫ້. ໂດຍ ອັນຄົນນັ້ນນະ ຄົນທີ່ລາວໃຫ້ອັນເງິນອາເສັງ 2000 ຕອນເຮົາໄປໄທຫັ້ນນະ. ອໍ ລາວໃຫ້ຄ່າລົດ ໃຫ້ຄ່າທ່ຽວຫັ້ນນະ. ລາວຝາກມາໃຫ້ໃຊ້ ລາວເຫັນເຈົ້າບໍ່ໄດ້ໄປໃສມາໃສ ຢູ່ແຕ່ເຮືອນລ້າໆ ບໍ່ໄດ້ເຮັດວຽກ. ຢ້ານນ້ອງບໍ່ມີເງິນ ກໍເລີຍຝາກເງິນມານຳອ້າຍ ຝາກມາໃຫ້ເຈົ້າ. ມີຂອງນ້ອງເຊຍນຳ. ນ້ອງເຊຍກໍຢູ່ບ້ານບໍ່? ໜ້າຈະບໍ່ຢູ່ຕິ. ບໍ່ຢູ່ແຕ່. ອໍ ນ້ອງເຊຍບໍ່ຢູ່. ດຽວຄັນບໍ່ຢູ່ກໍເກັບໄວ້ກ່ອນເນາະ ແລ້ວຈັ່ງເອົາໃຫ້ລາວ. ໄປ ຊວນຜູ້ໃດມາຢູ່ມາກິນນຳບາດນີ້. ມື້ນີ້ອັນມີຜູ້ໃຫຍ່ໃຈດີເພິ່ນລ້ຽງ ເພິ່ນລ້ຽງເສສວນພີ່ນ້ອງເອີຍ. ເພິ່ນກໍເລີຍຊື້ໝົດເລີຍເງິນ 500 ຊື້ໝົດເງິນ 500 ເລີຍ ມາຊື້ປັນນ້ອງໆກິນເດີວ່າຊັ້ນ. ເຮັດຫຍັງກໍໄດ້ ລ້ຽງເດັກໆແຖວໝູ່ບ້ານ ກໍງຽບໆ ເດັກນ້ອຍບໍ່ຄ່ອຍມີ ເດັກນ້ອຍໄປໄຮ່ໄປສວນໝົດ. ນ້ອງເຊຍກໍບໍ່ຢູ່ ຢູ່ແຕ່ນ້ອງອາເສັງ. ຮູ້ຈັກອາຍແລ້ວເດ້ ນ້ອຍໆຫັ້ນແລ່ນເຂົ້າໃນເຮືອນລະ. ອາຫົວ ລໍເນາະ ອາຫົວ ລໍເນາະ ລໍເນາະ ອາຫົວ ລໍເນາະ. ອາຍເນາະ ໂອ້ຍ ຮູ້ຈັກອາຍລະ ນ້ອຍໆກໍໄດ້ ແຕ່ເກົ່າບໍ່ອາຍເດ້ ໝູ່ພາອາຍ. ໂອ້ ບັນຍາກາດດີຂະໜາດເລີຍ ບ້ານນ້ອງອາເສັງນີ້ ລົມເຢັນຕະຫຼອດ ມືດຟ້າມືດຝົນຕະຫຼອດ ຝົນຕົກດຸຢູ່ນີ້ ຄັກຂະໜາດເລີຍ. ໂອ້ ອາເສັງຜ່າຟືນກໍເປັນ ເຮັດແລ້ວ. ໂອ້ ຂ້ອຍໂຫດໄດ໋ ອ້າຍໄວຫວາແຕ່ ນ້ອງອາເສັງໂຫດໄດ໋ ນ້ອງອາເສັງນີ້ ໂອ້ໂຫ ແຮງຂະໜາດເລີຍ ໂອ້ໂຫ ລະວັງສັບໜ້າແຂ້ງຕົວເອງເດ້ ອາເສັງເດ້ ຖອຍໄກໆເດ້. ໃຫ້ລະຍະນຳເດ້ ນີ້ມັນຕ້ອງແມ່ນາງຄົນນີ້ ເອີ້ນກອງບໍ່ຈັກວ່າບໍ່ແຕກຈັກເທື່ອ. ມັນເປັນຕາເດ້ ມັນເລີຍບໍ່ແຕກ. ໂອ້ ເກັ່ງ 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 ຢາກໄດ້ໄປເປັນນ້ອງໃພ້ເດ້ ເສຍດາຍອ້າຍບໍ່ມີນ້ອງຊາຍເນາະ ມີນ້ອງຊາຍຊິໄປເປັນນ້ອງໃພ້ຊະດອກ ທັງດຸທັງໝັ່ນ ທັງຂະຫຍັນທັງເກັ່ງໄປນີ້ ໃຜຊິບໍ່ຢາກໄດ້. ໃຜບໍ່ຢາກໄດ້ກໍບ້າແລ້ວ. ບໍ່ໄດ້ງາມແຕ່ໜ້າຕາເດ້ພີ່ນ້ອງເດ້ ເຮັດວຽກກໍເກັ່ງເດ້. ຄືບໍ່ເອົາຕັ້ງໂດ ອາເສັງ ເອົາຕັ້ງມັນບໍ່ແຕກເຕ ເອົາຕັ້ງມັນບໍ່ຄ່າບະ. ຕັ້ງມັນຄືໂລ່ງດີຫັ້ນເນາະ ນີ້. ເບິ່ງນ້ອງສາວອາເສັງ ມາຊອບເບິ່ງອ້າຍລະພັດແລ່ນ. ອ້າວ ປັກເສຍມັນໄປໃສ? ອ້າວ. ໂອ້ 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 ຢາກຫຼິ້ນນຳແຕ່ກໍອາຍເນາະ ເອົ້າ. ໄປແລ້ວ ແລ່ນເຂົ້າເຮືອນແລ້ວ. ເພິ່ນມາສ່ອງເບິ່ງບໍ່ ເພິ່ນຈາດເບິ່ງບໍ່ເພິ່ນ. ໂອ້ໂຫ ມີຜູ້ສາວມາແຕ່ທາງໃດນໍນີ້? ນ້ອງປາຊີກັບນ້ອງປາໃຈນັ້ນເອງ. ນ້ອງປາໃຈ ມື້ນັ້ນອ້າຍໄປ ພະເຈົ້າມາເນາະ ມື້ນັ້ນເນາະ ເປັນນຳອ້າຍນານໄປພຸ້ນເນາະ. ອ້າຍໄປເກີດອຸບັດຕິເຫດ ດິ້ວຕີນອ້າຍຫັກ ອ້າຍເຮັດອັນລົດລົ້ມ. ນ້ອງປາໃຈແລ້ວລະ ອັນໄຮ່ເຈົ້າຫະ ແລ້ວເໝິດແລ້ວເນາະ ວຽກບັດນີ້ເນາະ. ໄຮ່ເຂົ້າເດ້ ເຮັດຢູ່ບໍ່ໄຮ່ເຂົ້າ? ເຮັດຄືກັນເນາະ. ນ້ອງປາໃຈເຮັດວຽກແລ້ວລະເນາະ ບັດນີ້ເນາະ. ບັດນີ້ອັນເຮັດຫຍັງບັດນີ້ຕໍ່ໄປ? ໄປປູກໝາກເດີຍ. ໂອ້ ຍັງປູກໝາກເດີຍອີກເນາະ? ໂດຍ. ໂອ້ ໝາກເດີຍຍັງບໍ່ໄດ້ປູກ. ປູກແລ້ວແຕ່ຂີງເນາະ? ໂດຍ. ປູກແຕ່ຂີງ ໝາກເດີຍຍັງປູກບໍ່ແລ້ວ. ເອົາຂະໜໍ່ນີ້ລະ ປາໃຈ ເອົາຂະໜໍ່ນີ້ໄປນີ້. ລ້າງເນາະຟາມເນາະ ແມ່ນບໍ່? ລ້າງຜັກກ່ອນເນາະຊິ ດຶງລົງອັນນັ້ນກ່ອນນະ. ໂຕຫ່ຽວມັນແກະຖິ້ມໂລດ. ເສີມສວຍຕີນໄກ່ບະ ຕັດເລັບມັນນະ. ສ່ວນນ້ອງຊີ ພໍ່ແມ່ຍັງບໍ່ມາເນາະ ນ້ອງຊີເນາະ. ບໍ່ຊວນນ້ອງມາຫຼິ້ນນຳ ບໍ່ຢູ່ເຮືອນຊ້ຳບໍ່ນ້ອງສາວ? ໄປທ່ຽວແລ້ວ ໄປເລາະຫຼິ້ນ. ເອົານີ້ປາດເອົາກໍໄດ້ບໍ່? ເອີ ວາງຫັ້ນລະ ວາງອັນບ່ອນມັນວາງໄດ້ຫັ້ນ. ຫຼາຍໆຄົນອາດຈະຄິດວ່າປ່ອຍນ້ຳຖິ້ມ ທີ່ຈິງແລ້ວອັນນ້ຳນີ້ບໍ່ໄດ້ເສຍຄ່ານ້ຳນະພີ່ນ້ອງເດ້ ນ້ຳຈາກພູຜາຊ້າງເດ້ ນ້ຳຈາກທຳມະຊາດເດ້ນີ້. ເອົາ ດຽວນີ້ເຈົ້າອັນຍຶດໂທລະສັບຂອງປູ່ເລີຍບໍ່ດຽວນີ້ຫະ? ແມ່ນ. ໂອ້ ເອົາຂອງປູ່ມາຫຼິ້ນເລີຍ. ໂດຍ. ເພາະວ່າຂອງຕົວເອງບໍ່ມີເນາະ. ແມ່ນ. ອັນປາດລະ ຜ່າມັນລະ ມັນນ້ອຍແລ້ວເຮົາກໍຜ່າເອົາ. ພໍ່ແມ່ໂທມາຫາແລ້ວ. ປາດອີກແມ່ ມັນໃຫຍ່ໂພດ ປາດອີກອັນເຄິ່ງໜຶ່ງ. ເອີ ລະວັງມືເດ້ ຊອຍແບບນັ້ນ ອ້າຍລະສຽວນຳເດ້. ເປັນແນວໃດເນາະ ຄືມາອັນທຳລາຍກັນລະນີ້ ທັງໄອທັງຈາມ. ນ້ອງອາເຊັງຂົ້ວອັນ ເອົາຫຼາຍເຕີບມາແລ້ວ ເຄື່ອງຂອງມັນຫຼາຍເດ້. ກິ່ນມັນສຸນເນາະ ຂົ້ວເຄື່ອງເທດ. ດຽວເຈົ້າກໍເຈາະຕໍ່ໃຫ້ທອງ. ໃສ່ ໃຫ້ເບິ່ງກ່ອນດູ. ອໍ ພໍແລ້ວບໍ່? ພໍແລ້ວບໍ່? ໂອ້ໂຫ ເອົາໃສ່ອີກຈັກໜ້ອຍກໍໄດ້ ນ້ຳອາເຊັງເອີຍ ເພື່ອຕົ້ມຕີນໄກ່ມັນດົນເດ້. ເຄື່ອງປຸງບໍ່ຟ້າວລົງໝົດກໍໄດ້ບໍ່ ຫຼືວ່າລົງບັດ ຕົ້ມສອງໝໍ້ ໝໍ້ດຽວ ເອົາໝໍ້ດຽວແລ້ວເນາະ. ກະວ່າໝົດບໍ່ໝໍ້ດຽວຫະ? ໝົດເນາະ. ໂອເຄ ຄັນໝົດແລ້ວກໍໃສ່ໝົດເລີຍ ເຄື່ອງປຸງມັນນະ. ລົດຕີກໍຖ້າໃສ່ໝົດໂລດ. ໂອ້ ບໍ່ໝົດນີ້ເນາະ ໃສ່ໝົດຫັ້ນມັນກໍແຊບເກືອແລ້ວ. ໃສ່ຈັກໜ້ອຍກ່ອນ ມັນບໍ່ພໍ ແລ້ວເຮົາຈັ່ງອັນເພີ່ມໃໝ່ ເພີ່ມເອົາ. ແລ້ວແຕ່ເຈົ້າເລີຍ ເຈົ້າສູດເຈົ້າຫັ້ນແຫຼະ. ສູດເກືອ ໃສ່ໂລດກໍໄດ້. ບໍ່ຟ້າວໃສ່ ອັນນັ້ນບໍ່ຟ້າວລົງ ອັນນັ້ນນະ. ດຽວເອົາໄວ້ເຮົາຊີມເບິ່ງກ່ອນ ມັນຍັງຈາງຢູ່ ເຮົາຈັ່ງຕື່ມເອົາ. ມາຫານ້ອງໆ ກໍສ່ວນຫຼາຍກໍຈະເປັນແນວກິນເດີພີ່ນ້ອງ ເພາະວ່າມັນຄືສິ່ງດຽວທີ່ຊິເຮັດໃຫ້ນ້ອງໄດ້ອີ່ມທ້ອງ. ຈະໂທຫາໃຜ ຂໍອະໄພນະ. ມາຫຼິ້ນນຳນ້ອງກໍພໍດີມີຂອງຢູ່ຂອງກິນມາປັນກິນ. ຂອບໃຈຜູ້ໃຫຍ່ໃຈດີເນາະ ເພິ່ນໃຫ້ເງິນມາພີ່ນ້ອງ. ເພິ່ນມີບັນຊີຂອງເພິ່ນຢູ່ແລ້ວ ແລ້ວຢູ່ໆ ແລ້ວເງິນເຂົ້າມາ ແລ້ວເພິ່ນລະແຊັດມາບອກວ່າເອົາໄວ້ໄປເຮັດກິດຈະກຳກັບນ້ອງໆ ລ້ຽງນ້ອງໆ ວ່າຊັ້ນ. ເພິ່ນກໍເລີຍເອົາມາລ້ຽງເສສວນນ້ອງໆ ນີ້. ຕັດອັນນີ້ເດ້. ມາແຍ່ງກັນອາເຊັງ. ບໍ່ມາຕິອາເຊັງ? ບໍ່. ເອົ້າ ແລ້ວນ້ອງສາວຢູ່ນຳເຈົ້າບໍ່ໄຫ້ຕິ? ລືມແລ້ວເນາະ. ໄຫ້ກໍໄມ່ແຊ່ຕີບໍ່ອາເຊັງ? ໄຫ້ຢ່າໄຫ້ເດ້ ໄຫ້ຕີເດ້ບໍ່. ຢູ່ນຳຂ້ອຍນີ້ບໍ່ກ້າໄຫ້ເດ້ ວ່າພໍ່ແມ່ມານີ້ໄຫ້ຕະຫຼອດ. ໂອ້ ບັດຢູ່ນຳເອື້ອຍເຮົາບໍ່ໄຫ້ ພໍ່ແມ່ມາລະໄຫ້ແຕ່. ສະແດງວ່າເອື້ອຍມັນຮ້າຍເດ້ ຢ່າຫຼິ້ນກັບລະບົບ. ອາຫົວ ມາພີ້ນະ ອາຫົວ. ມັນມາອາຍກັນຕອນນີ້ບາດນີ້ ແຕ່ເກົ່າບໍ່ເຄີຍອາຍ. ເອົາຕັງທີ່ນ້ອງດີເຈເນາະ. ເອີ ຄັນຕີນໄກ່ແລ້ວກໍເອົາຕີນໄກ່ຫັ້ນໄປກ່ອນເນາະ. ລະວັງມີດເດີ ມີດແຫຼມ ແທງກັນບໍ່ເປັນເດ້. ງຽບເຫງົາບັດນີ້ ມີແຕ່ເດັກໆລຸ້ນໃໝ່ແລ້ວບັດນີ້. ລຸ້ນໃຫຍ່ໄປໝົດລະ ລຸ້ນໃຫຍ່ໄຟກະພິບໄປໝົດແລ້ວ. ເຫຼືອແຕ່ລຸ້ນນ້ອຍ. ປາໃຈ ຖ້າເຈົ້າຊື້ໂທລະສັບເຄື່ອງໃໝ່ ເຈົ້າຊິຊື້ລຸ້ນໃດ ລາຄາເທົ່າໃດ? ບໍ່ຮູ້ ຍັງບໍ່ຮູ້ເລີຍ. ພໍ່ແມ່ເຈົ້າຊື້ໃຫ້ເຄື່ອງເກົ່າຫັ້ນຈັກລ້ານຫະ? 2 ລ້ານ. 2 ລ້ານ. ໂດຍ. ແຕ່ວ່າມັນເພລະ ຈໍເສື່ອມບໍ? ແມ່ນ. ຂຶ້ນໄປຊອກສັນຍານບໍ່ ຢູ່ຕົ້ນໄມ້ຫຼືແນວໃດ? ຂຶ້ນໄປຊອກມະມ່ວງ. ແມ່ນແນ່. ຂຶ້ນໄປຊອກມະມ່ວງລະຕົກກົກມະມ່ວງ. ຕົກກົກມະມ່ວງ ໂທລະສັບຈໍເສື່ອມເລີຍ. ໂອ້ໂຫ. ລະມັດລະວັງແມ້ ຮັກສາຂອງແມ້. ເຈົ້ານະຜູ້ຜົວ. ບໍ່ແມ່ນ. ພຸ້ນ ບັງຄັບໃຫ້ນ້ອງອາເຊັງປູກຮາກຜັກບົ້ງ. ເບິ່ງນຳກັນເດີວ່າອາເຊັງຊິໄດ້ໃສ່ຕົ້ມໝີ່ຢູ່ບໍ່. ຄັນຂຶ້ນມານີ້ກໍພໍໃສ່ຢູ່ເນາະອາເຊັງເນາະ ໃສ່ຕົ້ມໝີ່ນະ. ແຕ່ວ່າຢ້ານແຕ່ມັນບໍ່ຂຶ້ນ. ຂຶ້ນ ແຕ່ວ່າເອື້ອຍຟ້າວ່າມັນໜ້າຈະບໍ່ງາມ. ເຮັດແນວນີ້ຫວາ? ຈະບໍ່ໄດ້ຫວ່ານໝາກເຜັດໃສ່ຫັ້ນຕິ? ບໍ່ ຂ້ອຍ ຂຸດໝາກເຜັດໄປໝົດບໍ່ໄດ້ເດ້. ໂອເຄ ໄດ້ແລ້ວແຫຼະ. ສຽບໃສ່ເລີຍ ພໍໃສ່ຕົ້ມໝີ່ເນາະ. ຄວາມຫວັງ ອັນຄວາມຫວັງແມ່ນຢາກໃຫ້ມັນຄືນມາ ແຕ່ວ່າເປົ້າໝາຍແມ່ນຊິໃສ່ຕົ້ມໝີ່. ໂຕນັ້ນມັນມີຕາຢູ່ບໍ່ເສັງ? ບໍ່ມີແລ້ວຕິ? ຢູ່ບ່ອນຮາກຫັ້ນເນາະ ມັນຊິແຕກຂຶ້ນບ່ອນນັ້ນ. ໂອເຄ ໃສ່ເລີຍ. ໃຫ້ເອື້ອຍພາມາເບິ່ງເດີວ່າຊັ້ນ. ເບິ່ງອັນນີ້. ເອີ ແບບນັ້ນຫັ້ນແຫຼະຕິ. ເອົາສອງສາມຕົ້ນປູກໃສ່ບ່ອນໜຶ່ງ ສອງສາມຕົ້ນປູກໃສ່ບ່ອນໜຶ່ງ. ແບບນັ້ນ. ເອີ ປູກເປັນຄູ່ກໍໄດ້ ຖ້າຕົ້ນດຽວແລ້ວມັນບໍ່ຄ່ອຍງາມ. ໂອເຄ ແບບນັ້ນລະ. ແຕ່ແມ່ໄວ້ນະ ເຈົ້າໄປບໍ່ ເຈົ້າຊິເວົ້ານ້ອງຢູ່ເຮືອນ ຫຼືວ່າເຈົ້າຊິໄປ? ຖ້າໄອ້ເພິ່ນຊິໄປງານນີ້ ຂ້ອຍໄປ. ເອົານ້ອງໄປນຳເລີຍ. ບໍ່ຮູ້ແຫຼະ ນ້ອງ ຂ້ອຍວ່າຂ້ອຍຊິພາໃຫ້ ແມ່ ອັນຍ່າຫັ້ນເບິ່ງ ໄດ້ ລາວມີແຕ່ຢູ່ເຮືອນເບິ່ງເດັກນ້ອຍຊື່ເດເນາະ ຍ່າເຈົ້ານະ ຝາກໄດ້ຢູ່. ນີ້ ເຮັດຈັ່ງຊີ້ລະເດີ ປູກມາກະງາມຢູ່ ແຕ່ຂຶ້ນຫຼືບໍ່ຂຶ້ນຫັ້ນອີກເລື່ອງໜຶ່ງຕ່າງຫາກ. ບໍ່ມີຮາກກະປູກບໍ່ໄດ້ເດີ ເສັງໄດ້ ເບິ່ງດີໆເດ້. ເອື້ອຍຟາມຢ້ານແຕ່ໄກ່ຊິມາເຂ່ຍຊື່ແຫຼະເນາະ. ປູກຫຍັງ? ປູກຜັກບົ້ງເຕ? ບໍ່ຕ້ອງໃສ່ນ້ຳແຮງຫຼາຍ ຈັ່ງໃດມັນກໍຊິຂຶ້ນມາເບິດ. ອໍ ຊື້ຜັກບົ້ງມາເຮັດເສສວນກິນ ຕັດຕໍມັນຖິ້ມ ນ້ອງອາເສັງໄປປູກຕໍ່ ໄດ້ຢູ່. ດຽວມັນກໍອອກ. ຂ້ອຍເຫັນແລ້ວບັງຄັບໃຫ້ປູກນະ. ປູກຜັກບົ້ງ. ມີແຕ່ຂອງອາເສັງເດ້ນີ້ ປູກຢູ່ນີ້ນີ້. ຫົວສີໄຄນີ້ກໍແມ່ນນີ້ ມັກປູກມັກຝັງເດ້ນີ້. ສອງສາວນັ້ນພາກັນເຮັດຫຍັງນໍ ໄດ້ຍິນແຕ່ສຽງຫົວ. ເປັນແນວໃດ? ເດືອດແລ້ວບໍ? ຟົດແລ້ວເອົາເສັ້ນລົງ. ໂອ້ໂຫ ຟົດບົວໆເລີຍ. ເສັ້ນດຳ. ແລ້ວກໍເອົາລູກຊີ້ນລົງນຳເດີ. ລົງໃຫ້ໝົດເລີຍ. ເອົາລົງໃຫ້ໝົດເລີຍ. ຈັບເລີຍ ເອົາມືຮຸບເລີຍນ້ອງຊີ. ເອີ ບໍ່ເປັນຫຍັງດອກ ຊິເຈົ້າກິນເອງ. ອ້າຍບໍ່ລັງກຽດດອກ. ບໍ່ໄດ້ລັງກຽດ ຂີ້ດຽດຊື່ໆ ບໍ? ບໍ່ແມ່ນເດີ ເວົ້າຫຍອກເດີ. ແນວໃດກໍໄດ້ດອກອ້າຍນະ. ໂອ້ ລຸກຂຶ້ນບໍ່ໄດ້ ຄວັນເຂົ້າຕາ ຕ້ອງນັ່ງລົງ. ເຮືອນຄົວມັນຕ່ຳ. ເສສວນເດີມື້ນີ້ ແຕ່ບໍ່ຊວນໃຜດອກ ຢ້ານບໍ່ອີ່ມເນາະນ້ອງຊີເນາະ. ຊວນຫວາ ເວົ້າຫຍອກຊື່ໆ ບໍ່ເວົ້າກໍບໍ່ໄດ້ຫົວພີ່ນ້ອງເອີຍ ບໍ່ເອົາຜົວກໍບໍ່ມີລູກ. າຍຄູກໍບໍ່ໄດ້ຄວາມຮູ້ ອາຍຊູ້ກໍບໍ່ໄດ້ເປັນແຟນເນາະ ນ້ອງປາໃຈເນາະ. ແມ່ນ. ດ້ານໄດ້ອາຍອົດ ຄືເຂົາເຈົ້າວ່ານະ. ກໍບໍ່ລົມຕິດຕໍ່. ຈັບໄດ້ແລ້ວບາດນີ້. ເອີຍ ເຄີຍມື້ໜຶ່ງຢູ່ຫວາ? ເນີຍ ຂີ້ອາຍເລີຍນະ. ເພິ່ນອາຍບໍ່ເພິ່ນ? ຢູ່ເດີ. ບໍ່ແມ່ນສັງວ່າເນາະ ສຽງເນາະ ຄົນມົ້ງຫຼິ້ນຕິກຕັອກດັງ ສາວນ້ອຍນີ້ ເອົາຫົວ ແບບຢູ່ເດີ. ປາໄດ້ມົວອາຈີ ປາໄດ້ມົວອາຈີ. ປາໄດ້ມົວຈີ. ແນ່ ບໍ່ນອກ. ຍົກອອກມານອກພີ້ກໍໄດ້. ເອີ ຍົກອອກມາເລີຍ. ວ້າວ ມັດຜົມໃໝ່ງາມແທ້. ບໍ່ມັດກໍງາມເນາະ ອາເສັງເນາະ. ໂອ້ໂຫ ກິນກັນທັງໝູ່ບ້ານເລີຍ. ຫຼາຍຂະໜາດເລີຍພີ່ນ້ອງ. ເອີ ໂອ້ຍ ແຊບ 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 ມື້ນີ້ມາກິນເຮືອນສາວອາເສັງນີ້ ແຊບຂະໜາດເລີຍ ກິນຫຍັງກໍແຊບພີ່ນ້ອງເອີຍ. ກິນເຮືອນນ້ອງອາເສັງຄົນງາມ ກິນກັບຄົນຂອງໃຈ ກິນແນວໃດກໍແຊບບໍ. ໂອ້ ຈັບຊ່ອຍລາວແມ່. ໂອ້ຍ ເສັ້ນມັນຕົກລະ. ເອີ ໄດ້ລະ. ນີ້ ຜູ້ໃດມັກຕອນໃດຄີບເອົາໂລດ. ເອົາລົງມືໄດ້ ບຸກ ບຸກເລີຍບາດນີ້. ເອີ ບໍ່ມີຕີນໄກ່ຈັກຕີນເລີຍດຽວນີ້. ກິນເສັ້ນໄປກ່ອນເນາະ ກັບຜັກໄປກ່ອນ ແລ້ວຕີນໄກ່ກິນນຳຫຼັງ. ອໍ ບໍ່ມີແຈ່ວເດ້ເນາະ ອ້າຍກໍລືມຊື້ແຈ່ວມາ. ຕັກໃຫ້ນ້ອງສາວເຈົ້າເດ້. ຢ່າແລ້ວ ກິນແລ້ວເດ້. ແຈ່ວອາເສັງບໍ່ເຫຼືອບໍ່? ບໍ່ມີເນາະ. ເອົາ ກິນເລີຍຊັ້ນນະ. ບໍ່ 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 ຮອດເວລາກິນແລ້ວ. ອ້າຍລືມ ໄປຊື້ມາ ຈັກໜ້ອຍກັບມາຮອດເຮືອນບໍ່ເຫັນເອື້ອຍ ໝົດທັງໝົດ. ມັນບໍ່ແຊບໄດ໋ ເວລາກິນລະໄປຫັ້ນໄປນີ້ນະ. ຮອດຍາມກິນເຮົາຕ້ອງກິນໂລດ. ຄິດວ່າຊິຕຳ. ໂອ້ໂຫ ໂອ້ ເຫື່ອເຂົ້າຕາ. ເອົາເສື້ອເຊັດ. ໂອ້ຍ ຜູ້ສາວນີ້ກໍກິນກໍບໍ່ເອີ້ນເລີຍ. ກິນ ກິນ ກິນເສີຍ. ເອົາ ເອີ້ນໃຜກິນບາດນີ້ ເວົ້າຄຳດຽວກິນ. ເອີ້ນໄດ້ແມ້ ເອີ້ນຄົນເບິ່ງ ເຂົາເຈົ້າເບິ່ງ ເຂົາເຈົ້າກືນນ້ຳລາຍນຳຢູ່ນີ້. ແຊບແຮງ ບອກໃຫ້ເອີ້ນຍັງບອກວ່າແຊບແຮງ. ເອົາແລ້ວ ຄົນດູຊິຂາດໃຈປານນີ້ລະ. ຄົນເບິ່ງແຮງຢາກ ແຮງກືນນ້ຳລາຍ ແຮງມາເວົ້າອັນອ້າງອີກເນາະ ແຮງຊິຢາກເຂົ້າໄປອີກບາດນີ້. ມາເດີ ມາກິນນຳກັນເດີ ລາວວ່າ. ຕັກໃສ່ຖ້ວຍນີ້ນະ ເປັນກິນໃຫຍ່ເດ້ນະ ຖ້ວຍນັ້ນນ້ອຍໂພດ. ນ້ອງປາໃຈບໍ່ເອີ້ນຄົນກິນນຳເລີຍ ນ້ອງປາໃຈນີ້. ເອີ ໃສ່ສອງຖ້ວຍ ຄົນລະຖ້ວຍບະ. ນ້ອງປາໃຈຍັງອາຍຢູ່ເນາະ. ຄືປາຕິງນີ້ແໝ ປາຕິງບໍ່ມີອາຍເລີຍ ປາຕິງ. ມືສັ່ນລະ ນ້ອງປາໃຈມືສັ່ນ ອາຍຈົນມືສັ່ນ. ບອກໃຫ້ເຂົາເປົ່າໄດ້ ອາເສັງ. ກິນໄດ້ ເປົ່າກໍໄດ້ ຈັ່ງກິນໄດ້. ອັນເຈົ້ານາຍ ອັນຄາເຂີນຄາອາຍລະກິນ ຮ້ອນໆລະກິນເລີຍ. ແຈ່ວອັນນີ້ມັນເຜັດກວ່າແຈ່ວອັນນັ້ນເນາະ. ແຈ່ວປາເດ້ ແຈ່ວປາເດ້. ນ້ອງເຈົ້າຊິກິນໄດ້ຕິ ເດັກນ້ອຍນະ ບັກເຜັດໆ. ເຂົາກິນເຜັດ ອາເສັງຝຶກໃຫ້ກິນເຜັດ. ຢ່າໃຫ້ເຂົາໄຫ້ເດ້ ເອື້ອຍບໍ່ຮັບຜິດຊອບເດ້. ບໍ່ຕ້ອງຕັກນ້ຳໃຫ້ຫຼາຍປານໃດດອກ ນ້ຳອະ ມັນເຜັດນຳນ້ຳຫັ້ນແຫຼະ. ແມ່ນ ເດັກນ້ອຍກິນເຜັດໄດ້ກໍ ສະໄໝເອື້ອຍນ້ອຍກໍກິນຕຳບັກຫຸ່ງເຜັດໆ. ດຽວນີ້ແມ່ກິນບໍ່ໄດ້. ເປັນໃດ ແຊບບໍ່ນ້ອງຊີ? ກິນເຜັດຈົນແບບໄປຢືນອ້າປາກຂະໜາດເຊັງ. ແຊບບໍ່ນ້ອງປາໃຈ? ແຊບ ເນາະ ຕອນນ້ອຍນັ້ນເນາະ. ຄືອັນອ້າຍເຄີຍຖາມນ້ອງປາເຢຍ ແຊບບໍ່ນ້ອງປາເຢຍ? ນ້ອງປາເຢຍວ່າຊິຍົກໂປ້ ອັນເຮັດແນວນີ້ຂຶ້ນມາ ຕອນເຮົາໄປກິນເຂົ້າປ່ານະ ຕາຍຈັກຫົວ ຕອນໄປກິນເຂົ້າແຄມມັນນ້ຳຮຸ່ງນະ. ເຈີເດັກນ້ອຍກໍຕັກໃຫ້ປັນເດັກນ້ອຍກິນໂລດເດີ ຄັນເດັກນ້ອຍມາ. ເອົານ້ຳຫັ້ນລົງ ແຕ່ວ່າເດັກນ້ອຍໜີໝົດລະ. ເອົານ້ຳຫັ້ນລົງ ນ້ຳນີ້ນະ ເອົາລົງລຸ່ມ ມັນຈຶ່ງບໍ່ບັງໜ້າເຈົ້າ. ມາເດີທຸກຄົນເດີ ມາກິນນຳກັນເດີ. ເອົາໄມ້ຖູຫັ້ນເດ້ ຄືເຈັ້ນແທ້ນະ ເຈົ້າຕັກບໍ່ໄດ້ ເອົາເບິ່ງຫັ້ນຕັກໝົດນີ້. ຕັກໄປໃຫ້ແມ່ຍ່າບໍ? ໃຫ້ຍ່າເນາະ ແມ່ຍ່າບໍ່ແມ່ນ. ບໍ່ແມ່ນແມ່ຍ່າເດ້ ແມ່ຍ່າຕ້ອງແມ່ຜົວ ຍ່ານີ້ຄືອັນແມ່ຂອງພໍ່. ຕັກໃຫ້ຍ່າ. ຍັງບໍ່ທັນມີແມ່ຍ່າເດີ. ບັກທີ່ສຸດທີ່ວ່ານີ້. ໄດ້ກິນນີ້ຂ້ອຍກະອີ່ມແລ້ວ. ໄດ້ກິນກະອີ່ມລະ ບໍ່ຕ້ອງກິນກະໄດ້ເນາະ. ສ່ວນຫຼາຍຄົນເຮັດແບບນັ້ນແຫຼະ. ແຕ່ນ້ອງບໍ່ໃຈຍົກໝໍ້ ຫຼືຊິຍົກຖ້ວຍ ເອົາຈັ່ງອີ່ມແລ້ວ. ຍົກເມືອວະ. ຕາກົງຄືນ້ຳລາຍແລ້ວ. ນ້ອງແກ້ວຢູ່ຟາກພຸ້ນ ແກ້ວທໍ່. ຊື້ມົ້ງຊື້ປາຫົວເດ້ເນາະ ນ້ອງແກ້ວນະ ລາວເຄີຍເວົ້າໃຫ້ເຮົາຟັງນະ. ຈື່ບໍ່ໄດ້ລະ. ອາເສັງຊື້ມົ້ງ ນ້ອງແກ້ວຊື້ຫຍັງ? ນ້ອງແກ້ວເອົາກ້ວຍຫັ້ນ ແກ້ວທໍ່ ປາຈົງ. ແຕ່ ປາຈົງຄື ປາຈົງ ບໍ່ແມ່ນປາຫົວ. ປາຫົວແມ່ນນ້ອງແສງດາລາວ. ເອົາກິນ ເອົາແມ່ເອົາ. ໂອເຄເນາະພີ່ນ້ອງເນາະ ມາລ້ຽງອັນເສສວນນ້ອງໆ ມື້ນີ້ບໍ່ໄດ້ໄປທາງໃດມາທາງໃດ ວ່າງໆ. ຄິດຮອດອາເສັງນຳແດ່ຫັ້ນແຫຼະ ບໍ່ໄດ້ເຫັນໜ້າເຫັນຕາດົນ. ຫຼາຍໆຄົນກໍອາດຈະຖາມວ່ານາລາໄປໃສເນາະ ນາລາໄປຮຽນຕໍ່ແລ້ວ ບໍ່ໄດ້ຢູ່ບ້ານເດີ. ອາດຈະບໍ່ໄດ້ອັນມີໂອກາດໄດ້ຖ່າຍນ້ອງດອກ ເພາະວ່ານ້ອງບໍ່ຢູ່ບ້ານ.